ອ້າວ ພີ່ນ້ອງເອີຍເນາະ ເປີດພາບມາກະຢູ່ທີ່ເຮືອນນ້ອງອາເຈືອງເດີ ພີ່ນ້ອງເດີເນາະ. ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ເປີດພາບມາ ທາງຊ່າງເພິ່ນກະລົງມືແອ້ມໄມ້ຜາສະຫຼະບ້ານນ້ອງເພິ່ນແລ້ວ ພີ່ນ້ອງເອີຍເນາະ. ມື້ນີ້ຢູ່ສາມຄົນເນາະ ເມື່ອວານນີ້ຢູ່ສີ່ ພີ່ນ້ອງເອີຍເນາະ. ພໍດີຊ່າງຊຽງເພິ່ນມາມຸງຫຼັງຄາຊ່ອຍເມື່ອວານນີ້ເນາະ. ມື້ນີ້ແຍກຍ້າຍມື້ນີ້ເນາະ ຢູ່ສາມໜຸ່ມຄືເກົ່າມື້ນີ້ເນາະ. ພີ່ນ້ອງເອີຍເນາະ ໂອ້ ອາກາດນີ້ກະປ່ຽນແປງດຸ ພີ່ນ້ອງເອີຍເນາະ. ມື້ນີ້ພັດລົມວືນໆ ເມື່ອວານນີ້ພັດຄຶ້ມ ເມື່ອວານນີ້. ສະບາຍດີເດີຊ່າງເດີເນາະ. ໂດຍ ໂອ້ ທາງອາເຈືອງກໍໄດ້ ໂດຍເນາະ. ເພິ່ນຫາກະແອ້ມ ພີ່ນ້ອງເອີຍເນາະ ໄດ້ຢູ່ສາມແຜ່ນແລ້ວຕອນນີ້ເນາະ. ທາງນີ້ເພິ່ນກະຕັດຢູ່ ພີ່ນ້ອງເອີຍເນາະ. ແອ້ມຜ້າເຂົ້າໄປມັນກະຄັກແລ້ວ ພີ່ນ້ອງເອີຍເນາະ. ໄປ ຂຶ້ນໄປເບິ່ງຢູ່ເທິງບາດນີ້ເນາະ. ກ່ອນຊິຂຶ້ນ ພີ່ນ້ອງເອີຍເນາະ. ສະບາຍດີອ້າຍ. ເອົາຕົວໃດ? ໂອ້ M100 ກໍໄດ້ M100 ບໍ່? M100 ນີ້ແຫຼະ. ຕ້ອງດີດແດ່ຈັກໜ້ອຍ ມັນຈັ່ງກະປິວກະເປົາເນາະ. ແມ່ນ. ໂອ້ ຄັກໆໆໆ ໄປ ຂຶ້ນໄປເທິງກ່ອນຊະບາດນີ້. ເຈົ້າ ເອົາສະປອນເຊີ ຫຼື M100 ແຫຼະ ອາເຈືອງນີ້ ຈັກຊິເຕີມຫຍັງແຫຼະ ບໍ່ໄດ້ຖາມລາວຈັກເທື່ອ ອັນວ່າລາວກິນແລ້ວລາວນອນຫຼັບ. ຄັກໆ ພີ່ນ້ອງເອີຍເນາະ. ນີ້ ຂອບໃຈເດີ. ໂດຍ ບໍ່ຮູ້ວ່າເຈົ້າຊິກິນສະປອນເຊີ ຫຼື ອັນ M100 ແຫຼະ. ຄືເກົ່ານັ້ນແຫຼະ ຂ້າງນັ້ນກັບຂ້າງນີ້ບໍ່ເທົ່າກັນ. ບໍ່ນະ ຄືເກົ່າ. ເສດໄມ້ຍັງບໍ່ສ່ຳກັນ. ບໍ່ ຍາວມານີ້ນະ ຕົວຍາວ 2 ແມັດ 3 ແມັດ 88. ພີ່ນ້ອງເອີຍເນາະ. ປ່ອຍໄວ້ນະກ່ອນ. ກີ້ນີ້ເຕີມໄປແລ້ວ. ເຕີມ. ເຕີມຫຍັງກີ້ນີ້ M100 ບໍ່? ສະປອນເຊີ ຈັກໜ້ອຍກ່ອນ ຊິເຕີມອີກ. ເຕີມ M100 ໄປກໍບະ ຄັກຢູ່ມື້ນີ້ນະ. ພາລັກບໍ່ຢູ່ບໍ່ມື້ນີ້? ໂດຍ. ໄປຫຼິ້ນ. ໂດຍ ໄປຫຼິ້ນ ຈັກໄປໃສ. ຕົວຢູ່ເຮືອນ ມັນເກີບ. ຄືນນີ້ເຂົ້າມາຊ່ວງແລງໆ ພີ່ນ້ອງເອີຍເນາະ. ແຊບບໍ່ວຸ້ນເມື່ອວານນີ້? ໂດຍ. ຫຶ? ແຊບ. ຄັກເດ້. ໂດຍ ຄັກ. ເຈົ້າດັງໃນເຊໂປນໝົດເລີຍ. ແລ້ວກໍລົງມືໄດ້ຢູ່ປະມານສາມອັນ ພີ່ນ້ອງເອີຍເນາະ. ລ້ານປາຍ. ສອງເລີຍ. 1,080,000. ມີສອງເລີຍ. ຕົວນັ້ນ 800,000. ຍົກຂຶ້ນເປັນແຜ່ນຍາວໆເລີຍ. ໄມ້ກໍອັນກະດຸມເຫຼັກ ຢູ່ຕິດກັບກະດຸມເຫຼັກ. ເປັນຊ່າງໃຈບໍ່ຢ້ານເນາະ ສູງໆກໍໄດ້ຍ່າງໄປແບບບໍ່ໄດ້ອັນນັ້ນເລີຍ. ແຕ່ເຮົາສູງໆ ບໍ່ໄດ້ຍ່າງເຊັ່ນໄດ໋ພີ່ນ້ອງເນາະ ແບບວ່າເຮົາບໍ່ເຄີຍແບບ ເຮັດເຮືອນຈັກເທື່ອເດ້. ໃຊ້ນີ້ໄດ້ຈັກຊົ່ວໂມງ? ອັນນີ້ແຫຼະ ແບັດມັນ ແບັດສະຫວ່ານນະ 3-4 ຊົ່ວໂມງ. ຄຸ້ມຢູ່ຊັ້ນເນາະ. ຮອດມື້ແລ້ວ. ໂອ້ ຖ້າຮອດມື້ກໍຄັກເດ້. ຕ້ອງເອົານ້ຳລູບອອກນຳ. ໂດຍ ບັດແລ້ວເຈົ້າ ອັນນັ້ນ ເອົາຫ້າງລົງກໍ ໂຫ ຫາໝ່ອງກວດບໍ່ພໍ້ແລ້ວເຈົ້າ. ໄອ້ໝ່ອງທຳຄວາມສະອາດ 2 ແມັດ 8 ເຊັນ. ໄວເດ້ເພິ່ນເຮັດນີ້ພີ່ນ້ອງເອີຍເນາະ ປຶບປັບ ປຶບປັບ ປຶບປັບ. ມື້ນີ້ແອ້ມບໍ່ຮູ້ວ່າຊິໄດ້ຮອດໃສເນາະ. ມື້ນີ້ຊິໄດ້ບໍ່ສອງຝາເນາະ? ສອງຝາໄດ້ເນາະ. ກັບຝັ່ງນັ້ນບໍ່? ຝັ່ງນັ້ນນະແອ້ມຄືຊິງ່າຍຢູ່ເນາະ ທາງດ້ານຫຼັງນະ. ຍາກບ່ອນຕັ້ງ ຕັ້ງຫຼັກໆ. ໂອ້ ຂຶ້ນເດ້ ເພາະວ່າຝາມັນໃຫຍ່ຢູ່ແລ້ວ ມັນກໍຂຶ້ນໄວຢູ່ເນາະ 20 ເຊັນ ຄວາມກວ້າງ. ຫຍັງ? ອໍ ຕັກນ້ຳເຊັດໄປນຳ ແມ່ນແຫຼະ ເພາະວ່າມັນ ເວລາເຮົາຕັດແລ້ວມັນຊິຖືກອັນຂາວໆເດ້. ເອີ ຄື ຈັກໜ້ອຍ ເຈົ້າຖູ ບໍ່ຖູມາພີ້ເດີ ຖູແຕ່ບ່ອນເປື້ອນລະຢ່າເດີ. ຈະເຊັດມານີ້ຍາມຕິດເລີຍນະ. ເອົາເຊັດແຕ່ໝ່ອງມັນເປື້ອນ ໝ່ອງມັນຂາວໆນະ. ໄປຫຼຸດ ແລ້ວກໍບໍ່ມີບ່ອນຂຶ້ນອີກ. ຊິຂຶ້ນເຊັດແນວໃດ? ຊິຍ້າຍອັນນັ້ນໄປຕິ ຍ້າຍມ້າໄປພຸ້ນ. ກັນແລ້ວ ໃຊ່ ຍາວໄດ້ປຶດເລີຍ ຍາວໜ້ອຍໜຶ່ງ. ປາດເອົາກ່ອນ ປາດເອົາໜ້ອຍໜຶ່ງ. ຢູ່ນຳກັນຫຼາຍມື້ແລ້ວ ກໍຊິຮູ້ຈັກຊື່ຊ່າງ. 3 ມິນໝູ່ນັ້ນນະ. ເບິ່ງຜັກເຂົາເຈົ້າກ່ອນ ຈັກເລັກຈັກນ້ອຍພີ່ນ້ອງ. ໂອ້ ເຂົາເຈົ້າພອດແລ້ວ ເຂົາເຈົ້າຊິປູກມັນ. ໂອ້ ໄດ້ລົດມາເມື່ອວານນີ້. ປູກເຮືອນກໍຄືຊິໄດ້ຫຼາຍຫຼັງຢູ່ ຢູ່ນີ້ກໍໄດ້ ພີ່ນ້ອງເອີຍເນາະ. ຟາກນັ້ນຊິເປັນເຮືອນພໍ່ນ້ອງອາເຈືອງເນາະ. ເຂົາເຈົ້າເອົາອອກນີ້ພັດຄືມັນກະ ສະອາດສະອ້ານ ແນມເຫັນເບິດພີ່ນ້ອງເອີຍເນາະ. ອັນນີ້ມັນຕິດຕົ້ນກ້ວຍຊື່ໆ ແຖວນີ້ກໍໄດ້ ຖ້າບໍ່ຕິດຕົ້ນກ້ວຍກໍຄືຊິແບບຄັກແຫຼະ. ທີ່ນ້ອງສອນປູກມັນລະ ປົງລະ. ໂອ້ ໄວເດ. ຢູ່ບ້ານເຮົາປູກແບບນີ້ບໍ່ໄດ້ເດ້ ບັດນີ້ຕາຍເບິດ. ບ້ານເຂົາເຈົ້າປູກແລ້ວ ຖອນແລ້ວເຂົາເຈົ້າກໍປູກຕໍ່ເລີຍ. ຄືຊິເປະບາດ ເປະ. ຍັງເລີຍບໍ່? ສີນີ້ເບິ່ງບໍ່ເບື່ອເດ້ ສີອັນໝາກມັງຄຸດນີ້ງາມ. ເຈືອງເສັດ ອັນນັ້ນບິດໃຫ້ມັນອັນແຫ້ງໆ ແລ້ວກໍລູບບາດ. ບິດໃຫ້ມັນແຫ້ງເອົາໄວ້. ບິດນ້ຳໃຫ້ມັນອັນນັ້ນກ່ອນ. ເສັດເອົາ. ນ້ຳບໍ່ແຫ້ງກັນເນາະ ມັນຍ່ອຍຊະໆ. ບິດບາດ ເອົາມຸມນັ້ນບາດ. ມາແລ້ວ. ສີຂາວ ສີເກົ່າ. ຈວດ ໂອ້ຍ ຄັກແຫຼະບາດນີ້ພີ່ນ້ອງເອີຍເນາະ. ເວລາເຮົາຍ້າຍມາຍ້າຍຫຍັງໄປມັນຊິຍາກເນາະ ເຊັດໄປນຳນ້ອງເພິ່ນວ່າເນາະ. ນີ້ແຫຼະຄົນຢາກໄດ້ຢາກດີພີ່ນ້ອງເອີຍ. ງາມເລີຍເດ້ບາດນີ້ ເພາະວ່າເວລາເຮົາຍ້າຍອັນນັ້ນອອກໄປແລ້ວ ຢ້ານມັນອັນນີ້ເນາະ ມັນບໍ່ມີອັນບ່ອນເຊັດເດ້ບາດນີ້ ຕ້ອງເຮັດຫ້າງ ຊິໄປເຊັດອີກ ຕ້ອງເຊັດໄປນຳ ຄືນ້ອງເພິ່ນເວົ້າແຫຼະ. ເລີ່ມລົງມືພີ່ນ້ອງ ດຽວເພິ່ນແອ້ມຂຶ້ນຫຼາຍ ອັບເດດໃຫ້ເບິ່ງອີກນຳກັນພີ່ນ້ອງ ອັບເດດໃຫ້ເບິ່ງເລື້ອຍໆເນາະ. ຊ່າງນີ້ປະມານ 10 ໂມງ 11 ໂມງນີ້ກໍເມືອແລ້ວນີ້ ມາໃຫ້ກິນເຂົ້າພີ່ນ້ອງ. ຊຸມເຮົາລະເຂົ້າເຊົ້າຍັງບໍ່ໄດ້ກິນ ເຂົ້າເຊົ້າເປັນເຂົ້າທ່ຽງ ເຂົ້າທ່ຽງເຂົ້າແລງ ບາດນີ້ສອງຄາບ. ປ້າໄປປຶດກັນແປະກັນ ເປີດມານະທາງນັ້ນລະ. ຮຽບຮ້ອຍ ນ້ອງເຈືອງເສັດແລ້ວແຫຼະພີ່ນ້ອງເອີຍເນາະ. ມາເບິ່ງຕົວຈິງຄັກເດ້ ເຮືອນລາວນີ້ພີ່ນ້ອງເອີຍ ງາມ. ວ່າແຫຼະບຸນວາສະໜາລາວເນາະ ເອົາລົງ ເອົາລົງ ໄດ້ ຍົກຂຶ້ນ ໃຫ້ມັນໂຄ້ງ ຍົກຂຶ້ນ ໂອ້ ພໍດີເປະເລີຍ. ຮະ ພໍດີເປະບໍ່? ປາດ ມັນເຫຼື້ອມຫຼາຍ ມັນເຫຼື້ອມຫຼາຍ ມັນກໍອັນນັ້ນແຫຼະເນາະ. ຕ້ອງປາດຂຶ້ນ. ຖ່າຍເບົາແຫຼະ. ເມື່ອຄືນນີ້ເບິ່ງ ພີ່ນ້ອງເອີຍເນາະ ເມື່ອຄືນນີ້ເບິ່ງຕອນມືດໆເນາະ ມັນບໍ່ຄັກປານໃດ ເບິ່ງຍາມເຊົ້າບາດນີ້ ຍາມເຊົ້າມັນກໍຊິປະມານນີ້ເນາະ ຊົງເຮືອນເພິ່ນເນາະ. ດຽວນະ ເບິ່ງໄກໆກ່ອນເນາະ ເປັນຈັ່ງໃດ. ມັນຈັກເຫຼື້ອມໆຈັ່ງໃດບຸ ກ້ອງກໍໄດ້ ສູ້ແສງບໍ່ໄດ້ພີ່ນ້ອງເອີຍ. ນີ້ ເຮົາມາເບິ່ງໄກ ປະມານນີ້ເນາະ. ຊົງໄດ້ເລີຍພີ່ນ້ອງເອີຍ. ຖ້າເປັນໄປໄດ້ ມີເງິນກໍຢາກເຮັດແບບນີ້ຢູ່ ເຮືອນຈັກຫຼັງໜຶ່ງ ເອົາໄວ້ຢູ່ທົ່ງນາພຸ້ນພີ່ນ້ອງເອີຍເນາະ ແບບວ່າບັ້ນປາຍຊີວິດນະ ເອົາເຮັດປະມານ ເອົາຫົກຊະເນາະ 6 ຄູນ 9 ແບບນີ້ ຄະແນນຄອບຄົວໃຫຍ່ຫັ້ນນະ ຄະແນນຄອບຄົວນ້ອຍກໍເອົາປະມານ 6 ຄູນ 8 ຫຼື ຄູນ 7 ນີ້ກໍໄດ້ພີ່ນ້ອງເອີຍ. ຄືຄອບຄົວເຈືອງກໍບໍ່ໄດ້ໃຫຍ່ເນາະ ຈັກແລະອະນາຄົດກໍບໍ່ຮູ້ຄືກັນ ແຕ່ເຮືອນຫຼັງນີ້ກໍພໍດີຢູ່ແຫຼະ ງາມແຫຼະ. ນີ້ຊົງປະມານນີ້ເນາະ ເຮັດຂອບພີ່ນ້ອງ ແບບວ່າເຮົາຫຼົບຮອຍສັງກະສີນີ້ຄັກໄດ໋. ຊົງເຮືອນໂມເດີນມັນຕ້ອງໃສ່ຂອບຂ້າງຈັ່ງງາມ ມັນຈັ່ງບໍ່ເຫັນສັງກະສີເນາະ ບໍ່ເຫັນອັນນັ້ນມັນ ຄືແບບນີ້ແຫຼະ ຖືວ່າໂອເຄແຫຼະເນາະ ສຸດຍອດແຫຼະເຮືອນລາວ. ເອົາ ໂອເຄຊະພີ່ນ້ອງເອີຍເນາະ ດຽວຂໍໂຕຫາກິນເຂົ້າກິນນ້ຳກ່ອນ ມາອັບເດດເຮືອນນ້ອງເພິ່ນໃຫ້ເບິ່ງນຳກັນຍາມເຊົ້າໆ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກະກຳລັງແອ້ມຝາຂຶ້ນເລື້ອຍໆເນາະ ງາມຢູ່ພີ່ນ້ອງເອີຍ ເຮືອນລາວເນາະ. ຄືຖ້າໃນໝູ່ບ້ານນີ້ມີແຕ່ເຮືອນລາວນີ້ບໍ່ຈັກ ຖືວ່າໂອເຄອະ ຫຼັງໂມເດີນນີ້ພີ່ນ້ອງເອີຍ. ມີເຮືອນນ້ອງສອນເນາະ ສີຄືກັນ ແລ້ວກະເຮືອນໃຜອີກບຸ ສີຄືກັນກັບເຮືອນເພິ່ນນີ້ເນາະ. ເອົາ ຂໍໂຕແລ້ວຊະພີ່ນ້ອງ ພົບພໍ້ກັນໃໝ່ເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ທຸກຄົນເນາະ. ຂອບຄຸນຫຼາຍໆເນາະ ທີ່ຕິດຕາມ ແລະ ຮັບຊົມເດີເນາະ. ຕອນເຊົ້າມາອັບເດດໃຫ້ເບິ່ງ ບໍ່ໄດ້ຊິມາອີກເທື່ອໜຶ່ງພີ່ນ້ອງເອີຍເນາະ. ເອົາ ສ່ຳນີ້ລະພີ່ນ້ອງ ສະບາຍດີເດີພີ່ນ້ອງເດີເນາະ.